ະບາຍດີ ມື້ນີ້ເຮົາຊິມາແນະນຳກ່ຽວກັບການເຮັດໃສ່ QR ຢູ່ໜ້າບິນເນາະ ໜ້າບິນຂອງແຄດເຊຍນະ ຫຼືວ່າສາມາດໃສ່ໂລໂກ້ເນາະ ໂລໂກ້ອັນຢູ່ເປັນຂອງຮ້ານເລີຍກໍໄດ້. ພວກເຮົາຊິແນະນຳສອງຢ່າງເລີຍເນາະ ໄປຄູ່ກັນເລີຍ. ອັນນີ້ເຮົາຈະມາເຂົ້າໂຕຢູ່ໜ້າບ້ານເລີຍເນາະ ໂຕໜ້າບ້ານນີ້ເຮົາເຂົ້າມາປົກກະຕິນີ້ແຫຼະເນາະ ເຂົ້າມາ ແຕ່ກ່ອນຊິໄດ້ໂຕໜຶ່ງ ກ່ອນຊິໄດ້ໂຕ QR ເຮົາຊິເຮັດ ໜຶ່ງ ເຮົາຕ້ອງມີເປັນໂຫຼດທາງ WhatsApp ເນາະ ເຂົ້າ QR ຕົວເອງເນາະ. ສົມມຸດວ່າໃນ QR ທີ່ເຮົາຈະໂຫຼດມາ ຫຼັງຈາກເຮົາດາວໂຫຼດມາແລ້ວ ມັນຈະເປັນໂຕດາວໂຫຼດໂຕນີ້ເນາະ ຈະໃຫ້ເບິ່ງກ່ອນວ່າເນາະ ໂຕນີ້ເນາະ ມັນຈະເປັນຂອງ WhatsApp ເຮົາສາມາດແປງໂຕນີ້ກ່ອນກໍໄດ້ເນາະ ໂຕ QR ນີ້ ເປັນ QR ຕົວເອງເລີຍກໍໄດ້ ມັນຈຶ່ງບໍ່ຫຼົງເນາະ ເປັນ QR ນີ້ ເປັນ JPEG ເນາະ ໂຕນີ້ເນາະ ມັນຈະເຕັ້ນມານີ້ເນາະ. ແຕ່ເຮົາຈະມາເວົ້າເລື່ອງໂຕຂັ້ນຕອນໂຕນີ້ເລີຍ ເຮົາຈະມາເຂົ້າໂຕສາມຂີດ ສາມຂີດແລ້ວມາເລື່ອນລົງມາ ມັນຈະບ່ອນຕັ້ງຄ່າ printer ເນາະ ບ່ອນນີ້ຕັ້ງຄ່າ ຫຼັງຈາກເຂົ້າມາຕັ້ງຄ່າແລ້ວ ເຮົາຈະມາເບິ່ງໂຕນີ້ ໂຕບ່ອນ printer ເນາະ ເຄື່ອງ printer ແລະ ແບບພິມນີ້ ແລ້ວເຮົາຈະມາກົດແກ້ໄຂ ເຮົາຈະມາເອົານີ້ແມ່ນເນັ້ນເອົາໂຕ QR ນີ້ເນາະ ແຕ່ເຮົາຈະມາຕັ້ງເຂົ້າບ່ອນຕັ້ງຄ່າ printer ນີ້ເນາະ ເຮົາຈະບໍ່ເອົາເວົ້າເລື່ອງບ່ອນແຄດເຊຍເລີຍ ໂຕນີ້ ເຮົາຈະມາຕິກເຂົ້າໂຕນີ້ ຫຼັງຈາກນັ້ນຕິກເຂົ້າມາແລ້ວ ມັນຈະເປັນໂລໂກ້ຢູ່ແລ້ວ ມັນມີເນື້ອໃນເນາະ ນີ້ ແຕ່ວ່າເຮົາຈະມາເວົ້າເລື່ອງໂລໂກ້ນີ້ກ່ອນ ໂລໂກ້ໂຕນີ້ແມ່ນໂລໂກ້ຮ້ານອາຫານເນາະ ເຮົາສາມາດໃສ່ໄດ້ເນາະ ຕິກໂຕນີ້ອອກກໍໄດ້. ທຳອິດມັນບໍ່ມີເນາະ ພິມເລືອກແຕ່ ມັນຈະວ່າພິມແຕ່ຊື່ຮ້ານອາຫານ ຫຼືວ່າພິມແຕ່ໂລໂກ້ເນາະ ພິມທັງເບິດໂລໂກ້ ແລະ ຊື່ອາຫານນີ້ແລ້ວແຕ່ ອັນນີ້ມັນຂະຫຍາຍໃຫຍ່ນ້ອຍແລ້ວແຕ່ເນາະ ລູກຄ້າສາມາດຂະຫຍາຍໄດ້ ມັນຈະເປັນໜ້າຮ້ານ ມັນຈະມີໃຫ້ເລືອກຂ້າງຫຼັງຂ້າງໆນີ້ເນາະ ອັນນີ້ເປັນໜ້າຮ້ານແລ້ວແຕ່ ແຕ່ນີ້ຖືວ່າໂຕນີ້ແມ່ນໃສ່ໂລໂກ້ໄດ້ ເຮົາກໍກວດເບິ່ງຄືນວ່າເບິ່ງບິນສຳລະເກັບເງິນ ມັນຈະຂຶ້ນມາເປັນໂລໂກ້ຢູ່ນີ້ບໍ່ເນາະ ອັນນີ້ແມ່ນຕົວຢ່າງ ເຮົາຊິເອົາ ໂຕນີ້ເປັນໂລໂກ້ເນາະ ອັນນີ້ໂລໂກ້ ບາດນີ້ເຮົາຊິມາເວົ້າເລື່ອງໂຕ QR ຢູ່ນີ້ເນາະ ບາດນີ້ເຮົາເວົ້າ QR ຢູ່ນີ້ ຫຼັງຈາກເຮົາໄດ້ໂຕນີ້ມາແລ້ວ ເຮົາຈະເຮັດມາປັບມາຕາມຄວາມຕ້ອງການເຮົາເນາະ ເຮົາຈະມາເຂົ້າໂຕເນື້ອໃນນີ້ ໂຕເນື້ອໃນນີ້ ຫຼັງຈາກເຮົາໄດ້ແລ້ວ ເຮົາຈະມາເບິ່ງວ່າມັນໃຫຍ່ນ້ອຍສ່ຳໃດ ເຮົາດຶງລົງມານີ້ເນາະ ໂຕນີ້ແມ່ນໂລໂກ້ ແມ່ນ QR QR ມັນຢູ່ໃສ ເຮົາດຶງລົງມາລຸ່ມໆນີ້ເນາະ ດຶງມາລຸ່ມໆນີ້ ມັນຈະມີໂຕ QR ຢູ່ນີ້ ໂຕນີ້ສົມມຸດວ່າຕະກີ້ມັນບໍ່ມີ ແຕ່ມັນຈະເປັນທຳມະດາເນາະ ເຮົາສາມາດຕິກອອກໄດ້ເນາະ ຕິກໂຕນີ້ອອກ ຂູດອອກເລີຍ ມັນເປັນນີ້ ຫຼັງຈາກນັ້ນເຮົາມາຕິກ ມັນບໍ່ມີ ເຮົາສາມາດຕິກໃສ່ນີ້ ແລ້ວມາເລືອກເອົາໂຕທີ່ວ່າເຮົາສ້າງຂຶ້ນມາຫັ້ນເນາະ ໂຕ QR ທີ່ເຮົາດາວໂຫຼດມາຈາກ WhatsApp ຫຍັງຫັ້ນນະ ໃນປັດຈຸບັນນີ້ເຮົາເຮັດເປັນ QR ໂຕທີ່ວ່າກ່ອນໜ້ານີ້ເປັນ QR ໂຕນີ້ ໄປຊື້ໂຕເອງ ເຮົາກໍຕິກເຂົ້ານີ້ເລີຍ ສາມາດຕົກແຕ່ງໄດ້ ຕົກແຕ່ງໃຫ້ມັນງາມກວ່າເກົ່າ ອັນນີ້ແມ່ນເຮົາເຮັດຕົວຢ່າງໃຫ້ເບິ່ງເນາະ ຕົກແຕ່ງເປັນອັນ JPEG ອີ່ຫຍັງນະ ກົດເຂົ້າໄປນີ້ປຶບເນຍ ມັນຈະມາໂຕນີ້ ຫຼັງຈາກນັ້ນກໍມາຕິກຊາເປນີ້ໃຫ້ມັນແຈ້ງສົດໃສຂຶ້ນຊື່ໆດອກ ແລ້ວກໍແລ້ວ ໂຕນີ້ຖືເຮົາ top up ເບິ່ງ ມັນຈະມາບໍ່ເປັນ QR ຢູ່ນີ້ເນາະ ໂຕນີ້ ມັນຈະເປັນ QR ຂອງຕົວເອງມາເລີຍ top up ມາເລີຍ ມັນຈະເປັນໜ້າຕາໂຕນີ້ເລີຍ ໂຕ້ໃຫ້ເລີຍເນາະ ແລ້ວກໍສາມາດສະແກນສົ່ງໄດ້ ສາມາດເອົາໂທລະສັບມາສະແກນກ່ອນ ຫຼືວ່າເຮົາສາມາດ top up ກວດເບິ່ງກ່ອນກໍໄດ້ ເຮົາກວດເບິ່ງຢູ່ນີ້ ປິ່ນອອກມານີ້ ແລ້ວກໍເອົາໂທລະສັບມາສະແກນວ່າມັນແຈ້ງ ມັນປົກກະຕິດີບໍ່ເນາະ ກໍເລື່ອນເບິ່ງນີ້ ສະແກນນີ້ ໂຕນີ້ເນາະ ແລ້ວຈຶ່ງສາມາດເອົາໄປເຮັດໄດ້ປົກກະຕິ. ຫຼັງຈາກນັ້ນກໍຢ່າລືມແຕ່ຕົກລົງເນາະ ເຫັນແລ້ວກໍອັນນີ້ມັນຫົວຂໍ້ມັນມັກສີເຂັ້ມສີຫຍັງກໍແລ້ວແຕ່ ເຮົາມາປັບເອົາຢູ່ນີ້ແຫຼະເນາະ ປັບຕາມເປັນຕົວເລກ ຕົວໜັງສື ຊື່ຮ້ານອາຫານ ທີ່ຢູ່ເນາະ ອັນນີ້ມັນຈະເວົ້າລວມໆເລີຍຈຸດນີ້. ນີ້ແມ່ນ addition ເນາະ ແມ່ນຂໍ້ມູນເນາະ ເພີ່ມຂໍ້ມູນໃສ່ນີ້ ເພີ່ມຕົວເລກໃສ່ ມັນໜາຂຶ້ນບໍ່ເນາະ ຕົວເລກນ້ອຍ ຕົວເລກໃຫຍ່ ມັນຈະຢູ່ນີ້ເບິດເນາະ. ອັນນີ້ແມ່ນຄວາມຕ້ອງການຂອງຮ້ານ ທີ່ສາມາດຕິກເອົາເອງໄດ້ເລີຍເນາະ. ອັນນີ້ມັນຈະເປັນຕົວເລກທີ່ວ່າເຮົາໃສ່ເມື່ອກີ້ນີ້ ຕົວນີ້ ຖ້າບໍ່ໃສ່ເຮົາກໍບໍ່ເປັນຫຍັງ ມັນກໍຈະເປັນ auto ຢູ່ໃນລະບົບມີຢູ່ແລ້ວ ເຮົາຕັ້ງຄ່າ ເຊັດຄ່າຢູ່ໜ້າຫຼັງບ້ານໄປແລ້ວເນາະ. ອັນນີ້ແມ່ນເຮົາຢາກໂຊໃຫ້ລູກຄ້າເບິ່ງຊື່ໆ ຖ້າບໍ່ໂຊກໍບໍ່ເປັນຫຍັງເນາະ. ແລ້ວກໍຕົວນີ້ແມ່ນຂອບໃຈ ແລ້ວແຕ່ທາງຮ້ານຊິເຮັດ ອັນນີ້ແມ່ນຫຍັງແດ່ ມີບິນຢູ່ນີ້ບໍ່ເອົາເນາະ. ຕົວນີ້ກໍຖືວ່າແລ້ວ ການໃສ່ QR ກໍຕົກລົງໄປເລີຍເນາະ ມັນກໍໄດ້ປົກກະຕິເນາະ. ແລ້ວກໍກົດລົງແລ້ວຢ່າລືມແຕ່ບັນທຶກເນາະ ສ່ວນຫຼາຍບາງຮ້ານເພິ່ນລືມ ລາວບໍ່ໄດ້ຈັກເທື່ອ. ຕົວນີ້ມັນຈະເປັນຂັ້ນຕອນມັນ ກໍຖືວ່າແລ້ວໄປ. ຕົວນີ້ແມ່ນໜ້າຕາວິທີການໃສ່ QR ເນາະ ໃຫ້ລູກຄ້າສະແກນ. ສອງ ລະແມ່ນໃສ່ໂລໂກ້ຂອງຮ້ານ ມັນຊິມີປະມານນີ້ ເຮົາຈະແນະນຳຄ່າວໆຕົວນີ້ກ່ອນ. ໂອເຄ.